ເຈົ້າ ສະບາຍດີເນາະ, ພົບກັບຂ້າພະເຈົ້າ ວຽງຄອນ ແສງວິໄລ ກັບວິດີໂອການຮຽນການສອນອອນລາຍ ກັບການເຮັດເວັບດ້ວຍເວີດເພຣສເນາະ. ວິດີໂອນີ້ເນາະ ຈະມາແນະນຳຂັ້ນຕອນການຕິດຕັ້ງ, ແຕ່ວ່າຈະເປັນການຕິດຕັ້ງໃສ່ໃນເຄື່ອງໂລຄໍໂຮສ, ໝາຍເຖິງວ່າຕັ້ງຢູ່ໃນເຄື່ອງຄອມພິວເຕີຂອງເຮົາເອງນະ, ໂລຄໍໂຮສຈະຕັ້ງໃນຄອມພິວເຕີເຮົາເອງ. ຢູ່ໃນນີ້ຂ້າພະເຈົ້າຈະໃຊ້ເປັນໂປຣແກຣມຈຳລອງເນາະ, ໂລຄໍໂຮສຕົວນີ້ຈະໃຊ້ເປັນແອັບເສີບ 8.5 ເຊິ່ງກະມີ PHP ທີ່ເປັນເວີຊັນ 7.0 ເຊິ່ງຊັບພອດກັບເວີດເພຣສເວີຊັນໃໝ່ໄດ້ຢູ່. ແຕ່ກ່ອນອື່ນເນາະ ເຮົາຕ້ອງໄດ້ໄປດາວໂຫຼດຕົວເວີດເພຣສກ່ອນ. ດຽວແນະນຳໄປດາວໂຫຼດ, ບາງຄົນອາດຈະບໍ່ເຄີຍດາວໂຫຼດເນາະ, ກໍເຂົ້າໄປດາວໂຫຼດຢູ່ທີ່ເວັບຂອງ wordpress.org ເນາະ. ເຂົ້າໄປ .org ມັນຈະມີໜ້າ Get WordPress ຕົວນີ້ເລີຍນະ. ເຮົາກົດ Get WordPress ມັນຈະຂຶ້ນໜ້າດາວໂຫຼດມາໃຫ້, ກົດດາວໂຫຼດ, ດາວໂຫຼດເວີດເພຣສ. ໂອເຄ ເຊບໄຟລ໌ໄປເລີຍ. ລໍຖ້າມັນດາວໂຫຼດແລ້ວເນາະ. ໃນຂະນະທີ່ເຮົາລໍຖ້າດາວໂຫຼດໄຟລ໌ບໍ່ຫຼາຍເນາະ, ແປັບດຽວກໍແລ້ວ. ເມື່ອເຮົາດາວໂຫຼດມາແລ້ວ, ຂັ້ນຕອນຕໍ່ໄປເນາະ, ກ່ອນຈະເອົາຕົວເວີດເພຣສໄປຕິດຕັ້ງໃສ່ຢູ່ໃນໂລຄໍໂຮສເຮົາເນາະ, ເຮົາກໍເຂົ້າໄປໜ້າໂລຄໍໂຮສຕົວນີ້ແຫຼະ, ນີ້ ເປີດໂຕບຣາວເຊີຂຶ້ນມາຕົວໜຶ່ງ, ພິມໂລຄໍໂຮສໃສ່ໃນແທັບເທິງນີ້ ແລ້ວມັນຂຶ້ນໜ້ານີ້ນະ. ໃຫ້ເຮົາໄປສ້າງ, ເອີ້ນວ່າໄປສ້າງຖານຂໍ້ມູນກ່ອນເນາະ, ສ້າງຖານຂໍ້ມູນ ຫຼືເອີ້ນວ່າເດຕາເບສຂອງມັນ. ເດຕາເບສຕົວນີ້ມັນຈະເປັນຕົວຮອງຮັບເອົາໄຟລ໌ຕາຕະລາງທຸກໂຕທີ່ເຮົາຕິດຕັ້ງລົງໄປ. ໂອເຄ ເຮົາເຂົ້າໄປນີ້ phpMyAdmin Database Database Manager. ກັບມາ PHP ຕົວນີ້ກໍໃສ່ຢູເຊີນະ, ຢູເຊີ ຮູດ ພາສເວີດ, ພາສເວີດ ອັນນີ້ຂຶ້ນກັບແຕ່ລະຄົນເນາະ ວ່າເວລາຕັ້ງແອັບເສີບ ຫຼືວ່າຕັ້ງໃສ່ໂລຄໍໂຮສຕົວໃດ, ຢູເຊີ ຫຼືວ່າແອັດມິນຕົວໃດ ແມ່ນເອົາຕົວນັ້ນໄປໃສ່ເຂົ້າໄປ. ຢູ່ໃນຂອງຂ້າພະເຈົ້າໃສ່ແອັບເສີບ ແລ້ວກະຢູເຊີມັນຈະເປັນຮູດຢູ່ແລ້ວ ຖ້າແອັບເສີບ, ແຕ່ວ່າພາສເວີດກະຕົວທີ່ເຮົາຕັ້ງໃນຂັ້ນຕອນການຕິດຕັ້ງແອັບເສີບຫັ້ນ. ໃສ່ຢູເຊີພາສເວີດເຂົ້າໄປ ມັນຈະຂຶ້ນໜ້ານີ້ມາ. ເຊິ່ງຢູ່ໃນໜ້ານີ້ ເຮົາໄປສ້າງເດຕາເບສ ມັນເຂົ້າໄປນີ້ ຫົວຂໍ້ເດຕາເບສ ກົດເຂົ້າໄປ ແລ້ວກໍຕັ້ງຊື່ຂຶ້ນມານະ. ຕົວຢ່າງ ເຂົາເຈົ້າຈະໃສ່ຊື່ວ່າ WP Site ຊື່ເດຕາເບສນະ WP Site. ແລ້ວກົດຄຣີເອດໄປ. ອັນນີ້ທີ່ເຮົາສ້າງແລ້ວ ຄຣີເອດປຶບ ມັນຈະຂຶ້ນບອກວ່າແລ້ວ ແຕ່ວ່າບໍ່ມີເທເບິນຂຶ້ນມາ. ມັນຈະມີຖານຂໍ້ມູນຂຶ້ນມາທາງຊ້າຍມື ຢູ່ໃນນີ້ມີເວີດເພຣສ ມີຕົວທີ່ເຮົາຕັ້ງເມື່ອກີ້ນີ້ແມ່ນຕົວ WP Site. ຂັ້ນຕອນນີ້ຕັ້ງສ້າງຖານຂໍ້ມູນແລ້ວ. ໂອເຄ ດາວໂຫຼດກັນແລ້ວພໍດີເນາະ. ດາວໂຫຼດແລ້ວ ດຽວເປີດເບິ່ງ. ເຮົາຈະໄດ້ເວີດເພຣສເວີຊັນ 5 ລ່າສຸດເນາະ 5.3 5.3.2. ຂັ້ນຕອນນີ້ເຮົາດັບເບິນຄລິກເຂົ້າໄປ ມັນຈະມີໂຟນເດີນີ້ຂຶ້ນມາ. ຈະມີຢູ່ໃນເວີດເພຣສນະ ຈະມີ ແຕ່ວ່າໃນເວີດເພຣສມັນຈະມີບັນຈຸໄຟລ໌ຕ່າງໆ. ອັນນີ້ເປັນໄຟລ໌ເຊັດອັບ ໄຟລ໌ລະບົບທັງໝົດນະ. ໃຫ້ແຕກໄຟລ໌ຕົວນີ້ໄປໄວ້ຊ່ອງ C ໄປທີ່ ແຕກໄປ ຫຼືວ່າກັອບປີ້ໄປຫັ້ນແຫຼະນະ. ໄປທີ່ຊ່ອງ C ແອັບເສີບ WW ຢູ່ໃນນີ້ຂອງຂ້າພະເຈົ້າໄດ້ມີການຕິດຕັ້ງໂຕ ເອີ້ນວ່າໂຕຈຳລອງໄວ້ຢູ່ໂຕໜຶ່ງ ເປັນເວັບເວີດເພຣສ ແຕ່ຢູ່ໃນນີ້ກໍຈະໃສ່ຊື່ໜຶ່ງ ສາມາດສ້າງເປັນໂຟນເດີໃໝ່ໄດ້ເນາະ. ໜຶ່ງໂຟນເດີຄືໜຶ່ງເວັບໄຊເນາະ, ໜຶ່ງໂຟນເດີຄືໜຶ່ງເວັບໄຊ. ຕົວນີ້ຂ້າພະເຈົ້າໃສ່ຊື່ວ່າເປັນລາວ IT ນະ ເປັນໂຟນເດີລາວ IT. ໂອເຄ ເຂົ້າມາໃນໂຟນເດີມັນວ່າງເປົ່າເນາະ. ເອົາ ມື້ກີ້ນີ້ໄຟລ໌ໂຕທີ່ເຮົາເອົາມາແມ່ນຕົວນີ້ ຢູ່ໃນວິນລາເນາະ, ຕົວທີ່ເຮົາໂຫຼດມາມັນຈະເປັນໄຟລ໌ວິນລາ. ກໍແຕກໄຟລ໌ຕົວນີ້ໄປ ຄືພະເຈົ້າຈະໃຊ້ວິທີເປີດແລ້ວກໍດຶງມາເລີຍ, ດຶງມາໃສ່ບ່ອນໂຟນເດີນີ້ເລີຍກໍໄດ້ເນາະ. ຈັບລາວມາ ອັນນີ້ແຕກໄຟລ໌ທຳມະດາເນາະ. ຄິດວ່າທຸກຄົນສາມາດ ອາດຈະເຄີຍແຕກໄຟລ໌ຈາກວິນລາຢູ່ເນາະ, extract ໄຟລ໌ເນາະ. ໂອເຄ ໃຫ້ມັນລົງໄປໃນໂຟນເດີນີ້. ສຳເລັດແລ້ວ. ຕົວນີ້ແມ່ນໂຟນເດີເຮົາເອົາລົງເຂົ້າມາຢູ່ໃນ W ແລ້ວກໍລາວ IT. ຂັ້ນຕອນຕໍ່ໄປແມ່ນຕິດຕັ້ງ. ຂັ້ນຕອນການຕິດຕັ້ງ ເຮົາກໍເຂົ້າໄປໃນໜ້າບ່ອນໂຕ localhost ນີ້ເນາະ. ເຮົາພິມໃສ່ວ່າ localhost ຕາມດ້ວຍລາວ IT ຊື່ໂຟນເດີຂອງເຮົາເມື່ອກີ້ນີ້ນະ, ກົດ enter ໄປ ແລ້ວກໍລໍຖ້າຈັກໜ້ອຍ. ຫຼັງຈາກ enter ໄປ ໃນໜ້ານີ້ມັນຈະຂຶ້ນໜ້າໃຫ້ເຮົາເລືອກພາສາ ເຊິ່ງມັນຈະຊັບພອດໄດ້ຫຼາຍໆພາສາເນາະ ໂຕ WordPress ນະ, ເກືອບວ່າທຸກພາສາແຫຼະ. ພາສາລາວກໍມີ. ຢູ່ນີ້ເນາະ default ຂອງມັນກໍຈະເປັນ English ເປັນພາສາອັງກິດ, ພາສາອັງກິດ ແລະ ລາວກໍມີນະ. ຄັນເຜື່ອວ່າຜູ້ໃດຢາກເລືອກເປັນພາສາລາວເນາະ ຈະມີພາສາລາວຢູ່ໃນນີ້. ໂອເຄ ແຕ່ຢູ່ໃນນີ້ຂ້າພະເຈົ້າຈະເລືອກເປັນພາສາອັງກິດນະ, ກົດ continue ໄປ. ຢູ່ໃນ continue ມາໜ້ານີ້ ມັນຈະມີໜ້າແນະນຳກ່ອນເນາະ, ໜ້າແນະນຳວ່າ ກ່ອນທີ່ເຮົາຈະໄປຕິດຕັ້ງ ສິ່ງທີ່ເຮົາຈະຕ້ອງໄດ້ config ເຊິ່ງຈະ config ໃນໜ້າຖັດໄປນີ້ແຫຼະ. ນີ້ database name ນະ, database name ແມ່ນໂຕທີ່ເຮົາໄປຕັ້ງເມື່ອກີ້ນີ້, ຊື່ນີ້. User ແມ່ນໂຕທີ່ເຮົາ log in ເຂົ້າໄປ ກ່ອນທີ່ຈະເຂົ້າໄປໜ້າ database ຫັ້ນ, user ກັບ password. ໂອເຄ ກົດ let's go ໄປເດ້. ຈະຂຶ້ນມາຕົວນີ້ເນາະ, database ເຮົາກໍໃສ່ ເມື່ອກີ້ນີ້ໃສ່ວ່າ WP ໃສ່ ຕົວນີ້ແມ່ນຊື່ database ແມ່ນເອົາມາຈາກຕົວນີ້. Username root password ຂ້າພະເຈົ້າໃສ່ password ພວກນີ້ບໍ່ຕ້ອງແປງຫຍັງກໍໄດ້. ແລ້ວກໍກົດ submit ໄປເລີຍ. Submit ມາຢູ່ໃນຂັ້ນຕອນນີ້ ຖືວ່າ ຄັນເຊັກແບບນີ້ ຖືວ່າ database ຂອງເຮົາມີການເຊື່ອມ ເຫັນກັນແລ້ວ, ມີການເຫັນກັບຖານຂໍ້ມູນຮຽບຮ້ອຍ. ຖ້າບໍ່ເຫັນຢູ່ໃນນີ້ ມັນຈະບອກໃຫ້ເຮົາກັບໄປຕິດຕັ້ງ ຫຼືວ່າໃສ່ user password ບໍ່ຖືກເນາະ. ຖ້າຂຶ້ນໜ້ານີ້ມາ ກໍລັນຕິດຕັ້ງເລີຍ. ກົດລັນເພື່ອຕິດຕັ້ງ ມັນຈະຂຶ້ນໜ້າມາໃຫ້ວ່າ ໃຫ້ເຮົາໃສ່ຂໍ້ມູນສຳລັບເວັບໄຊ, ເຊັ່ນວ່າຫົວຂໍ້ເວັບໄຊ ຫຼືວ່າຊື່ເວັບໄຊຂອງເຮົາ, ເຮົາໃສ່ຊື່ເວັບໄຊອີ່ຫຍັງເນາະ. ຂ້າພະເຈົ້າຢູ່ໃນນີ້ຈະໃສ່ເປັນ WordPress ອອນລາຍ ແຕ່ວ່າໃສ່ໄປເລີຍເນາະ. Username admin ຕັ້ງເອົາເອງໄດ້, ແຕ່ວ່າ user ຕົວນີ້ຈະເປັນ user ທີ່ເຮົາຈະໄປສ້າງໂພສ ສ້າງເພຈ ສ້າງຫຍັງ ຈັດການເປັນ admin ສຳລັບເວັບໄຊເລີຍ, ເປັນ webmaster ເນາະ ຕົວນີ້. ເວລາເຮົາຕັ້ງອີ່ຫຍັງ ເຮົາຈື່ໄວ້ເລີຍ user admin ເນາະ, ຈະເອົາງ່າຍ ຂ້າພະເຈົ້າໃສ່ admin. ແລະ password ຄືມັນແນະນຳເນາະ, ໂຕລະບົບມັນຈະແນະນຳໃຫ້ເພື່ອຄວາມປອດໄພຕ້ອງແບບນີ້, ຕ້ອງມີຄົບ, ມີໂຕພິມນ້ອຍ ໂຕພິມໃຫຍ່ ໂຕເລກ ສັນຍະລັກເນາະ. ອັນນີ້ມັນຄືຈະເປັນ strong ປອດໄພ, ແຕ່ບາງຄົນຢາກຢູ່ໃນນີ້ເພື່ອກັນລືມ ອາດຈະໃສ່ແບບງ່າຍໆ ໃສ່ຫຍັງກໍໄດ້, ພິມວ່າ pass password @123 ກໍໄດ້, ແຕ່ຢູ່ໃນນີ້ມັນຈະບອກວ່າຄັນແບບນີ້ມັນບໍ່ປອດໄພປານໃດ, ບໍ່ປອດໄພເລີຍແຫຼະ, ຖືວ່າມີຄວາມສ່ຽງ, ແຕ່ມັນຈະບອກວ່າຈະ confirm ບໍ່ທີ່ຈະໃສ່ password ທີ່ແບບນີ້. ເຮົາກໍຕິກ confirm ໄປ ແລ້ວກໍໃສ່ອີເມວໄປເນາະ. ໃສ່ອີເມວໄປ, ອີເມວຂອງ admin ນີ້ແຫຼະ. ແລ້ວກະຂັ້ນຕອນນີ້ຄືລຽບຮ້ອຍເນາະ, ກົດຕິດຕັ້ງໄປເລີຍ. ລໍຖ້າ. ຫຼັງຈາກໜ້າການຕິດຕັ້ງມັນສຳເລັດເນາະ, ມັນຈະຂຶ້ນໜ້າໃຫ້ເຮົາລັອກອິນ ຂຶ້ນມາແບບນີ້ ມັນຈະຂຶ້ນວ່າ success WordPress has been ຄື WordPress ຕິດຕັ້ງຮຽບຮ້ອຍແລ້ວ ໃຫ້ເຮົາສາມາດເຂົ້າໄປໄດ້ຢູ່ໃນນີ້ ລັອກອິນ username ເມື່ອກີ້ນີ້ admin ແລະ password ແມ່ນຫຍັງເນາະ password ເມື່ອກີ້ນີ້ທີ່ຕັ້ງໄປໃສ່ວ່າ ແລ້ວກໍກົດລັອກອິນກ່ອນເນາະ ກົດລັອກອິນກ່ອນ ມັນຈະຂຶ້ນໜ້າລັອກອິນຕົວນີ້ມາໃຫ້ເດ້. ຖ້າຈະເຂົ້າກໍ admin ອັນນີ້ໄປໜ້າ admin ເລີຍເນາະ. ອັນນີ້ກໍໃສ່ເປັນລະຫັດທີ່ຕັ້ງໄປເມື່ອກີ້ນີ້ password @123 ຕົວທີ່ຕັ້ງໄປເມື່ອກີ້ນີ້ ແລ້ວກໍລັອກອິນໄປ. ໄດ້ບໍ່? ຄັນໃສ່ບໍ່ຖືກຕົວນີ້ ຕົວນີ້ຈຶ່ງແນະນຳວ່າໃຫ້ຈື່ໄວ້ເນາະ ໂຕຕອນກ່ອນທີ່ຈະກົດ install ໂນດໄວ້ເລີຍ. ບາງຄົນມາຮອດຂັ້ນຕອນນີ້ ເອົ້າ ບໍ່ຈື່ແລ້ວວ່າຕົວໃດແມ່ນຕົວໃດ ບາງຄົນຍັງສັບສົນຫັ້ນເນາະ. ພະຍາຍາມຈື່ໄວ້. ຕົວນີ້ລັອກອິນມາໜ້າ admin ຖ້າຈະເຂົ້າເປັນໜ້າເວັບປົກກະຕິທີ່ບໍ່ແມ່ນ admin ເຮົາກໍພຽງແຕ່ໃສ່ວ່າ ຢູ່ໃນແທັບຂອງເຮົານີ້ ຄືກັບຕອນຕິດຕັ້ງແຫຼະ ຄື localhost ເນາະ localhost ແລ້ວກະຊື່ໂຟນເດີ enter ໄປ. ອັນນີ້ເປັນໜ້າເວັບ ຕົວນີ້ title ເວັບວ່າ WordPress Online ເຫັນບໍ່? ແລ້ວກະແທັບຕົວນີ້ບໍ່ແມ່ນ admin ຖ້າເປັນແທັບຂອງ admin ມັນຈະມີ wp-admin ຕົວນີ້ແມ່ນໜ້າ admin ຈະມີສອງໜ້າ. ໂອເຄ ຕົວນີ້ແມ່ນຂັ້ນຕອນການຕິດຕັ້ງນະ. ດຽວວິດີໂອຖັດໄປຈະມາແນະນຳການສ້າງໂພສ ສ້າງເພຈ ແລະກະສ້າງເມນູເນາະ. ສຳລັບວິດີໂອນີ້ກະຈະພຽງເທົ່ານີ້ເນາະ ກະຂໍຂອບໃຈ.